ບາດນີ້ຫຼັງຈາກນັ້ນກໍຊິມີຮຳຈາກໂຮງສີຂອງວິໄລການຊ່າງນີ້ແຫຼະເນາະ ຫຼືວ່າໂຮງສີເຂົ້າສາວໜອງແຄນນີ້ແຫຼະ ກໍຊິຕັ້ງຊື່ເປັນໂຮງສີເຂົ້າສາວໜອງແຄນ. ໂຮງສີເຂົ້າສາວໜອງແຄນ. ແມ່ນ. ສະຫວັດດີພີ່ນ້ອງສູ່ໝ່ອງສູ່ບ່ອນຄັບ ມື້ນີ້ທີມງານວິໄລການຊ່າງຢູ່ທີ່ບ້ານໜອງແຄນນະຄັບ ເມືອງຊະນະສົມບູນ ແຂວງຈຳປາສັກ ສປປ ລາວນະຄັບ. ມື້ນີ້ມາທຳການຕິດຕັ້ງເຄື່ອງໃຫ້ກັບອ້າຍຄຳມະນີນະຄັບ. ດຽວຈະ ຄຸນພີ່ເພິ່ນ ອ້າຍເພິ່ນ ເວົ້າຈາກັບພີ່ກັບນ້ອງນະຄັບ. ເອົາ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ. ຂ້າພະເຈົ້າເອງກະຊື່ວ່າຄຳມະນີເນາະ. ມື້ນີ້ທັງໂຊກດີທີ່ວ່າທັງໂຮງງານວິໄລການຊ່າງເພິ່ນມາຕິດຕັ້ງເຄື່ອງໂຮງສີເຂົ້າໃຫ້ເນາະ. ອັນນີ້ກະດີໃຈຫຼາຍ ແລ້ວກະທີ່ວ່າທັງພີ່ທັງນ້ອງເຮົາ ເພາະວ່າທັງຄອບຄົວເຮົາເອງກະຊິໄດ້ນຳໃຊ້ໂຮງສີເຂົ້າຈາກໂຮງງານເພິ່ນ ຈາກບໍລິສັດເພິ່ນ ເຊິ່ງເປັນໂຮງງານທີ່ໄດ້ຮັບການເຊື່ອໝັ້ນເນາະ ແລ້ວກະເປັນໂຮງງານ ຫຼືວ່າຜະລິດໂຮງສີທີ່ມີຄຸນນະພາບ ແລະ ຂາຍດີອັນດັບໜຶ່ງຂອງເມືອງໄທເນາະ. ແຕ່ວ່າທາງເຮົາກະເຫັນໄດ້ຄວາມຈົບງາມ ຫຼືວ່າຄຸນນະພາບແຫຼະເນາະ ແລ້ວກະສົນໃຈ ແລ້ວກະເລີຍຕິດຕໍ່ເພິ່ນເນາະ. ເພິ່ນກະອຳນວຍຄວາມສະດວກທຸກຢ່າງເນາະ ໃນການມາຕິດຕັ້ງເນາະ ຫຼືວ່າມາໃຊ້ບໍລິການຢູ່ທາງເບື້ອງຝັ່ງລາວເນາະ ກະຄືຢູ່ບ້ານໜອງແຄນ ກຸ່ມບ້ານດຸຍເຮົາ ເມືອງຊະນະສົມບູນ ແຂວງຈຳປາສັກເນາະ. ສະນັ້ນກະເປັນໂອກາດອັນດີທີ່ທັງພີ່ທັງນ້ອງເຮົາ ພໍ່ແມ່ພີ່ນ້ອງເຮົາຢູ່ທາງບ້ານໜອງແຄນ ຄຳແປງ ຫຼືວ່າບ້ານໃກ້ຄຽງເນາະ ທີ່ຈະໄດ້ມາໃຊ້ບໍລິການສີເຂົ້າເນາະ ແບບເປັນກັນເອງ ແບບບໍລິການແບບສະບາຍໆເນາະ. ຂໍຖືໂອກາດນີ້ເຊີນຊວນພໍ່ແມ່ພີ່ນ້ອງເດີເນາະ ເພາະວ່າພວກເຮົານີ້ໄດ້ມີໂຮງສີໃໝ່ ລຸ້ນໃໝ່ລ່າສຸດ ເປັນເຄື່ອງທຳອິດເນາະ ຂອງສີ່ແຂວງພາກໃຕ້ເຮົານີ້ ກະເປັນເຄື່ອງທຳອິດທີ່ວ່າທາງໂຮງງານເພິ່ນໄດ້ມາຕິດຕັ້ງເນາະ. ແຕ່ຈັກໜ່ອຍພໍ່ແມ່ພີ່ນ້ອງເຮົາຈະໄດ້ເຫັນໄດ້ຊົມໄປນຳກັນເນາະ ເພາະວ່າເວລານີ້ທາງເພິ່ນກະໄດ້ທຳການຕິດຕັ້ງຢູ່ເນາະ. ສະນັ້ນ ພິກັດໝ່ອງຕິດຕັ້ງນີ້ກະ ອັນນັ້ນ ສັງເກດງ່າຍໆ ນີ້ຢູ່ ໃກ້ກັບເສັ້ນທາງເລກທີ 13 ເນາະ ເສັ້ນທາງເລກທີ 13 ເລກທີ 13 ໃຕ້ເຮົານີ້ແຫຼະເນາະ. ຂອບເຂດບ້ານດຸຍໜອງແຄນເຮົາເນາະ ຫຼືວ່າບ້ານໜອງແຄນຫັ້ນແຫຼະ ຄຸ້ມບ້ານດຸຍເນາະ. ສະນັ້ນແຫຼະ ຫ່າງຈາກເສັ້ນທາງເລກທີ 13 ນີ້ມີແຕ່ປະມານ 50 ແມັດເທົ່ານັ້ນເນາະ. ຖ້າວ່າທ່ານຜ່ານໄປຜ່ານມາກໍຈະເຫັນເນາະ. ດຽວຈັກໜ່ອຍຈະໄດ້ຂຶ້ນປ້າຍເປັນໂຮງສີເຂົ້າ ໂຮງສີເຂົ້າເນາະ ສາວໜອງແຄນ ຊິເປັນໂຮງສີເຂົ້າສາວໜອງແຄນເດີ ເຊິ່ງແມ່ນເປັນຊື່ຂອງຜະລິດຕະພັນເຮົາເນາະ ເພາະວ່າຜະລິດຕະພັນເຮົາແມ່ນເຫຼົ້າຂາວສາວໜອງແຄນ ເຊິ່ງເປັນຜະລິດຕະພັນໜຶ່ງທີ່ໄດ້ຮັບການຍອມຮັບຈາກສັງຄົມ. ມີຫຍັງກະສະໜັບສະໜູນ ກະເຮັດຂຶ້ນນີ້ກະເພື່ອຕໍ່ຍອດ ກະແມ່ນກະເພື່ອເປັນການສົ່ງເສີມຊາວໄຮ່ຊາວນາເຮົາເນາະ ໃນການປູກເຂົ້າຜະລິດເຂົ້າເນາະ. ສະນັ້ນແຫຼະ ປູກເຂົ້າຜະລິດເຂົ້າ ຖ້າວ່າເຮົາກະສາມາດເອົາເຂົ້າທີ່ຊາວນາຜະລິດຫັ້ນ ມາເຮັດແປຮູບເປັນເຫຼົ້າ ແລ້ວກະມາສີ ຮັບຊື້ນຳຢູ່ນີ້ນຳ ແມ່ນ ຮັບຊື້ຢູ່ນີ້ນຳເນາະ. ກະຊິຄ່ອຍຊື້ຄ່ອຍຫຍັງກັນໄປ ແລກປ່ຽນຊື້ຂາຍກັນໄປ ກະເປັນເພື່ອເປັນການຕອບສະໜອງໃຫ້ແກ່ພໍ່ແມ່ປະຊາຊົນ ຫຼືວ່າຊາວໄຮ່ຊາວນາເຮົາ ໄດ້ມີການທຳການຜະລິດເພີ່ມຂຶ້ນເນາະ ແລ້ວກະມີຊ່ອງທາງໃນການຊື້ຂາຍ ໃນການແກ້ໄຂຊີວິດການເປັນຢູ່ເນາະ. 90 ເປີເຊັນຂອງການຕິດຕັ້ງນະຄັບ ໜ້າງານທີ່ເມືອງຊະນະສົມບູນ ສປປ ລາວ. ຜົມມີສິ່ງທີ່ຢາກໃຫ້ພີ່ນ້ອງເບິ່ງ ສິ່ງທີ່ຢາກນຳສະເໜີພີ່ນ້ອງຄັບ ສິ່ງທີ່ທາງບ້ານເພິ່ນກັບບ້ານເຮົາ ກະມັນຈະຕ່າງກັນຢູ່. ອັນນີ້ເລື່ອງງ່າຍໆເລີຍເດ້ນີ້ ອັນຜົມຈະເວົ້າສູ່ຟັງ ອິດບລັອກ ອິດບລັອກບ້ານເຮົານີ້ ອິດບລັອກທາງຝັ່ງໄທມັນຊິໂກນເນາະ ແຕ່ອິດບລັອກບ້ານເພິ່ນນີ້ແກ່ນຄັບ ແຂງແຮງ ຕັນເລີຍເດ້ພີ່ນ້ອງຄັບ ຕັນເລີຍ ຄືມັນນີ້ຕັນເລີຍ. ຄັນແມ່ນອິດບລັອກໄທນີ້ ເອົາກຳປັ້ນຕີກະລຸ ກຳປັ້ນນະ ລຸ ກຳປັ້ນແຕກ. ນີ້ຄັບ ແຂງແຮງມາດຕະຖານຄັບ. ໂອ້ຍ ບ້ານເພິ່ນລະເຮັດດີເນາະ. ແຕ່ມັນຈະເປັນອິດກ້ອນນ້ອຍ ເບິ່ງເພິ່ນກໍ່ຕິລະ. ນີ້ຄັບ ເບິ່ງເພິ່ນກໍ່ອິດ. ອັນນີ້ຄືສິ່ງທີ່ຂາດບໍ່ໄດ້ຄັບ ຖ້າພີ່ນ້ອງຜູ້ໃດຂ້າມມາລາວຈະຮູ້ດີຄັບ ບໍ່ວ່າມາຕອນໃດກະມາໃຊ້ສະເພາະແບບນີ້ຕະຫຼອດ. ນີ້ຄືສິ່ງຕ້ອນຮັບພື້ນບ້ານຂອງເພິ່ນເລີຍຄັບ ຄືເບຍ ເບຍລາວ ເບຍຂອງຄົນລາວ ເບຍຄົນຈິງໃຈເດ້. ສະໂລແກນວ່າຈັ່ງໃດເກາະ? ສະໂລແກນ ເບຍລາວ ເບຍຄົນຈິງໃຈ. ເບຍລາວ ເບຍຂອງຄົນລາວ ເບຍຂອງຄົນຈິງໃຈ. ນີ້ຄືເບຍທີ່ອ້າຍຄຳມະນີເພິ່ນເອົາໄວ້ຕ້ອນຮັບ ແລ້ວກໍເບິ່ງອາຫານການກິນ ການຕ້ອນຮັບແຂກໄປໄທມາ ເພື່ອນມິດສະຫາຍ. ເພິ່ນລົ້ມໝູເດ້ຄັບ ມື້ເຊົ້ານີ້ໂຕໜຶ່ງ. ໝູລາດລ້ຽງເອງ. ໝູລ້ຽງເອງ. ແມ່ນ. ອັນນີ້ອີ່ຫຍັງເຂົາເອີ້ນ ລາບບໍ່? ແມ່ນ ລາບ ລາບ ລາບ. ລາບ. ອັນນີ້ແກງ ໜໍ່ໄມ້ ໜໍ່ໄມ້ປູກເອງເດ້. ເຫັດອີ່ຫຍັງເນາະນີ້ເນາະ? ໂອ້ ອັນ ໜໍ່ໄມ້ເຮົາປູກ ຫອຍ ຫອຍອີ່ຫຍັງ? ຫອຍປາກແດງ ຫອຍຫອມ. ຫອຍຫອມ ຫອຍຫອມ ຫອຍຫອມ. ແລ້ວກໍມີເຫັດເຜາະໃສ່ນຳອີກ. ເຫັດເຜາະກໍມີ. ໂອ້ ມາດຕະຖານດີ ອາຫານການກິນ. ເປັນອາຫານພື້ນບ້ານເນາະ ເປັນອາຫານພື້ນບ້ານທີ່ວ່າ ນັ່ງເລີຍ ນັ່ງເລີຍ ນັ່ງເລີຍ. ມີລົດຊາດທີ່ວ່າ ໂອ້ ລືມຍາກ. ເປັນລົດບ້ານໆເຮົາເນາະ ລົດພື້ນບ້ານເຮົາ ເວົ້າງ່າຍໆ. ເດີນເຄື່ອງເຊັກລະບົບນະຄັບ ເຄື່ອງສີເຂົ້າລຸ້ນ WL 200 ພ້ອມກັບຊຸດຄັດເກດເຂົ້າຕະແກງກົມຕົວເລັກໜຶ່ງຕົວນະຄັບ. ພິກັດທີ່ເຄື່ອງນີ້ຕິດຕັ້ງຢູ່ທີ່ບ້ານໜອງແຄນນະຄັບ ເມືອງຊະນະສົມບູນ ແຂວງຈຳປາສັກ ສປປ ລາວນະຄັບ. ສຳລັບການເດີນທາງເຂົ້າມາຕິດຕັ້ງມື້ນີ້ ເຮົາເດີນທາງມາດ້ວຍລົດຕູ້ນະຄັບ ເຮົາມາດ້ວຍລົດຕູ້. ໂຮງສີນີ້ເຮົາມີລົດຂົນສົ່ງ ຜ່ານການຊິບປິ້ງ ຜ່ານການເສຍພາສີສຸລະກາກອນທັງຝັ່ງໄທ ແລ້ວກໍຝັ່ງລາວກ່ອນນຳເຂົ້າມານະຄັບ. ການເດີນທາງມາຕິດຕັ້ງເຮົາກໍເດີນທາງມາລົດຕູ້ ມາແບບສະດວກສະບາຍຄັບ. ການທຳງານຂອງຊ່າງເຮົາກໍ ເຮົາຕ້ອງເນັ້ນຄວາມສະດວກສະບາຍໄວ້ກ່ອນຄັບ ໃຫ້ຊ່າງມີຄວາມສະບາຍໃນການເຮັດງານ ຜົນງານ ຄຸນນະພາບງານມັນກໍຈະອອກມາດີນະຄັບ. ເຮົາບໍ່ໄປແບບລຳບາກເຈົ້າຂອງນະຄັບ ເຮົາຕ້ອງໄປແບບສະບາຍໆ. ຕອນນີ້ຊ່າງກຳລັງເດີນເຄື່ອງຄັບ ເຊັກລະບົບການທຳງານຂອງເຄື່ອງ. ເຄື່ອງນີ້ເປັນໄຟສາມເຟສນະຄັບ. ຢູ່ທາງດ້ານຝັ່ງລາວນີ້ ສ່ວນຫຼາຍມັນຈະເປັນໄຟທຣີເຟສຄັບ ໄຟສາມເຟສ ໄຟຊິງເກິນເຟສນີ້ແທບຈະຫາບໍ່ເຫັນນະຄັບ. ທີ່ຜົມໄປຕິດຕັ້ງມາຫຼາຍໆເຄື່ອງກໍຈະເປັນໄຟທຣີເຟສທັງໝົດນະຄັບ. ຊ່າງກຳລັງອະທິບາຍການທຳງານຂອງເຄື່ອງ ແລ້ວກໍການໃຊ້ງານເຄື່ອງໃຫ້ລູກຄ້າຟັງນະຄັບ. ລູກນີ້ຄືຄັນຂາວ ອັນໂຕນັ້ນປອກເປືອກຫຼາຍໆ ໂຕນີ້ກໍຊິບໍ່ໄດ້ທຳງານຫຼາຍ. ກະບະເທເຂົ້າ ກະບະຮັບເຂົ້າ ຢູ່ຕ່ຳລະດັບດຽວກັນກັບພື້ນຄັບ. ເທເຂົ້າລົງໄປໄດ້ເລີຍ ບໍ່ຕ້ອງຍົກຂຶ້ນສູງໃຫ້ມັນເຈັບຫຼັງປວດແອວ. ການໃຊ້ງານມັນກໍໃຊ້ງານງ່າຍຄັບ. ເຂົ້າເມື່ອເທລົງໄປທີ່ຫຼຸມນີ້ແລ້ວ ຈະຜ່ານຊຸດທຳຄວາມສະອາດເຂົ້າເປືອກນະຄັບ ເພື່ອຄັດແຍກເອົາສິ່ງເຈືອປົນຕ່າງໆ ບໍ່ວ່າຊິເປັນພວກເມັດຫຍ້າ ພວກຟາງຫັກ ພວກງ່າໄມ້ນະ ສິ່ງເຈືອປົນສູ່ຢ່າງສູ່ແນວຄັບ ທີ່ມັນປົນມາກັບເຂົ້າເປືອກ ເຮົາຕ້ອງຄັດແຍກອອກກ່ອນນະຄັບ ກ່ອນທີ່ຈະສົ່ງເຂົ້າເຂົ້າໄປຫາຫົວສີ. ເຂົ້າລີບບ້ານເຮົາວ່າ ບ້ານເຈົ້ານີ້ຄືວ່າເຂົ້າຫຍັງ? ເຂົ້າລີບ ບ້ານຜົມເອີ້ນເຂົ້າລີບ. ລີບຄືກັນເນາະ. ເຂົ້າລີບ ແມ່ນຄັບ ເຂົ້າລີບ ນີ້ ຄືກັນ ຄືກັນ. ລະບົບຄັດແຍກ ໂຕນີ້ເຂົ້າລີບ ເຮົາເປົ່າເອົາເຂົ້າລີບອອກ ໃຫ້ມັນໄດ້ເຂົ້າເມັດຕົງໆມັນ ໃຫ້ໄດ້ເຂົ້າເມັດຕົງ ເຮົາກໍເອົາໄປເປັນເຂົ້າປູກໄປຫວ່ານ. ໂອ້. ຕອນນີ້ໃນທົດລອງໃນລະບົບຂອງການສີເຂົ້າລວມຄັບ ເປັນພີ່ນ້ອງຫຼາຍໆ ເປັນເຂົ້າຖົງປຸ໋ຍແລກທີ່ເຮົາທົດລອງສີ. ເຂົ້າໜຽວບໍ່ຕາ? ແມ່ນ ເຂົ້າໜຽວ. ອັນນີ້ເປັນເຂົ້າໜຽວນະຄັບ. ເຂົ້າໜຽວລວມ. ເຂົ້າໜຽວລວມ. ຝັ່ງນີ້ກໍຈະເປັນຮຳຄັບ. ໂອ້ຍ ຮຳໄດ້ຫຼາຍແຮງ ແປັບດຽວຈະເຕັມຖັງແລ້ວ. ຮຳຄັບ. ເວລາຜົມຖ່າຍຄລິບນີ້ ເວລາຜົມຍ່າງເຂົ້າໄປໃກ້ໆ ຍ່າງເຂົ້າໄປໃກ້ໆເຄື່ອງຈັ່ງຊີ້ ເຄື່ອງສີຈັ່ງຊີ້ນະຄັບ ມັນອາດຈະມີສຽງດັງມາລົບກວນແດ່ນິດໜຶ່ງ ເພາະວ່າຄລິບຜົມທຸກຄລິບທີ່ຜົມອັດ ທີ່ຜົມຖ່າຍໃຫ້ພີ່ນ້ອງເບິ່ງນີ້ ຜົມຈະຖ່າຍແລ້ວຜົມກໍຈະບັນຍາຍໜ້າງານຕົງໆ ໜ້າງານຈິງໆເລີຍນະຄັບ. ຜົມຈະບໍ່ໄດ້ມາຖ່າຍເອົາສະເພາະພາບ ແລ້ວກໍຈະໄປນັ່ງບັນຍາຍໃສ່ສຽງທີຫຼັງນະຄັບ. ໂຕນັ້ນມັນບໍ່ຣຽວເນາະ ມັນຕ້ອງເປັນຄລິບແບບຣຽວໆແບບນີ້ເລີຍນະຄັບ. ຜົມຈະຕາມສະໄຕຖະໜັດຂອງຜົມນະຄັບ ຜົມຈະບັນຍາຍຣຽວໆ ແລ້ວກໍເອົາໜ້າງານສົດໆ ບັນຍາກາດການທຳງານຂອງເຄື່ອງສົດໆ ມາໃຫ້ພີ່ນ້ອງເບິ່ງນະຄັບ. ພາບຈາກມຸມດ້ານບົນຂອງຕົວເຄື່ອງຄັບ. ໂຕນີ້ຄືເຂົ້າທີ່ມາຈາກຊຸດທຳຄວາມສະອາດເຂົ້າເປືອກນະຄັບ ຈະຂຶ້ນມາທີ່ກະບະໂຕນີ້ ກະບະທີ່ຫີນຫົວແລກນະຄັບ ຈະມາທີ່ຫີນຫົວແລກ. ຫີນຫົວແລກນີ້ເຮົາຈະໃຊ້ເປັນຫົວປອກ ເບິ່ງການດຶງເຂົ້າ ເບິ່ງການດູດເຂົ້າຄັບ ເພາະປອກຂອງວິໄລການຊ່າງນີ້ຈະດຶງເຂົ້າໄດ້ດີ ປອກເຂົ້າໄດ້ດີ. ທີ່ວິໄລການຊ່າງແນະນຳກໍຄືຫົວແລກ ຫີນຫົວແລກທີ່ຢູ່ດ້ານຂວາມືເຮົານີ້ນະຄັບ ຫີນຫົວແລກທີ່ຢູ່ດ້ານຂວາມືເຮົານີ້ ເຮົາຈະໃຊ້ເປັນຫົວປອກ ກໍຄືເຮົາຕ້ອງປອກມາໃຫ້ໄດ້ຫຼາຍທີ່ສຸດ ໃຫ້ມັນເປັນເຂົ້າເປືອກ ໃຫ້ມີເຂົ້າເປືອກຕິດໄປໜ້ອຍໆ ຢ່າໃຫ້ມີເລີຍກໍໄດ້ນະ ໃຫ້ມີໃຫ້ໜ້ອຍທີ່ສຸດວ່າຊັ້ນເຖາະ ໃຫ້ປອກໄປໄດ້ຫຼາຍ ແລ້ວກໍຫີນຫົວສອງນີ້ໃຊ້ເປັນຫົວຂັດຂາວ ຂັດເບົາໆ ນິ້ມໆ ຫຼືພີ່ນ້ອງທ່ານໃດຈະໄປດັດແປງແກ້ໄຂໃນການສີກັນນັ້ນ ໃນສ່ວນນັ້ນກໍຄືຕາມໜ້າງານຂອງພີ່ນ້ອງ ຕາມພື້ນທີ່ຂອງພີ່ນ້ອງຄັບ ເພາະວ່າການສີເຂົ້າມັນກໍມີເປັນຮ້ອຍແປດວິທີ ແລ້ວແຕ່ພີ່ນ້ອງຈະຖະໜັດນະຄັບ. ລາວຝາກຂອງຫຼິ້ນມາໃຫ້ເຈົ້ານີ້. ເປັນຫຍັງຄັບ? ເປັນຫຍັງຄັບ? ສະບາຍດີອ້າຍກັບຕັນເດີ. ຜູ້ບ່າວກັບຕັນຝາກຂອງຫຼິ້ນມາໃຫ້ຢູ່. ອ້າຍກັບຕັນຝາກຂອງຫຼິ້ນມາໃຫ້ ຂອບໃຈເດີອ້າຍກັບຕັນເດີ. ໂຕນີ້ເຂົ້າໃໝ່ບໍ່? ເຂົ້າຍີ່ຫໍ້ໃໝ່. ໂອ້ ເຂົ້າຍີ່ຫໍ້ໃໝ່. ເບິ່ງເມັດເຂົ້າ. ເຂົ້າຂາວ ເປັນເຂົ້າ ຊ່ວງທ້າຍໆຂອງການເທສເຄື່ອງຄັບ ຂອງການລອງເຄື່ອງ ທົດລອງເຂົ້າມາແລ້ວກະອະທິບາຍການທຳງານຂອງເຄື່ອງ ການສ້ອມບຳລຸງຮັກສາເຄື່ອງໃຫ້ລູກຄ້າຟັງແລ້ວ ເພິ່ນເຂົ້າໃຈແລ້ວ ເຮົາກະຈະຢຸດເຄື່ອງ ແລ້ວກະຈະມາອະທິບາຍເພີ່ມເຕີມຕາມຈຸດຕ່າງໆທີ່ລູກຄ້າສົງໄສນະຄັບ ຈະໃຫ້ເພິ່ນມີຄຳຖາມໃດ ເຮົາກະຈະອະທິບາຍໃຫ້ລູກຄ້າຟັງນະຄັບ. ເຂົ້າເຕັມເມັດ ເຂົ້າຫັກທ່ອນ ເຂົ້າປາຍ ອ່ານອອກບໍ່ນີ້? ແມ່ນບໍ່ນີ້? ສັກບໍ່? ເພິ່ນຂຽນວ່າຫຍັງ? ຫັກ ທີໜຶ່ງ ລວມ ເພິ່ນຂຽນໄວ້ ອັນນີ້ເປັນຫ້ຳຄັບ ຫ້ຳກໍຈະເປັນຫ້ຳລວມ. ດຽວຜົມຈະພາເບິ່ງກິດຈະການທີ່ມັນກ່ຽວເນື່ອງກັບໂຮງສີເນາະ ທາງດ້ານຂ້າງໆໂຮງຮຽນນີ້. ອັນໃດກໍຍາຍ? ເອົາເມືອຊີມແດ່. ເອົາເຂົ້າລາວບໍ່ເມືອຊີມ? ແມ່ນແຫຼະ. ເຂົ້າລາວນີ້ມັນຊິແຊບເລີຍເນາະ. ເອີຍ ເຂົ້າລາວມັນແຊບກວ່າເຂົ້າໄທເລີຍ ເພາະວ່າເຂົ້າທາງລາວນີ້ເພິ່ນບໍ່ຄ່ອຍໃສ່ສານເຄມີຄືໄທ. ເຂົ້າເພິ່ນເປັນເຂົ້າດຳ ເຂົ້າແປະ ເຂົ້າແປະ. ເຂົ້າທາງໄທຊິເປັນເຂົ້າຫວ່ານຊະຫຼາຍກວ່າ. ເອົາ ດຽວບັດນີ້ເດີ ຜົມໃຫ້ອ້າຍຄຳມະນີເພິ່ນພາໄປເບິ່ງກິດຈະການອີ່ຫຍັງຕ່າງໆທີ່ເພິ່ນເຮັດໄວ້ລອບໆ ບໍລິເວນເຮືອນເພິ່ນ ບໍລິເວນບ້ານເພິ່ນນີ້ນະຄັບ. ໂອເຄ ໂອເຄ ດຽວຊິພາໄປເບິ່ງ. ອັນນີ້ພີ່ນ້ອງເຮົາມາຕັ້ງແຕ່ເຊົ້າພຸ້ນແມ່ນບໍ່? ແມ່ນໆ. ພີ່ນ້ອງເພິ່ນມາ ມາຊົມໂຮງສີໃໝ່ ມາຊົມ ມາຊົມ ມາໃຫ້ກຳລັງໃຈ ມາໃຫ້ກຳລັງໃຈ ມາໃຫ້ກຳລັງໃຈ. ດຽວຊິພາເບິ່ງກິດຈະກຳຢູ່ໃນຄອບຄົວ ເຊິ່ງເປັນກິດຈະກຳທີ່ວ່າເຮັດເປັນປະຈຳເນາະ. ສາເຫດທີ່ຢາກໄດ້ໂຮງສີຂອງເພິ່ນມານຳໃຊ້ນີ້ ກໍຍ້ອນວ່າເຮົາມີລ້ຽງໝູເນາະ ເປັນໝູລາດ ເປັນພັນໝູລາດພື້ນບ້ານ. ເຂົາເອີ້ນ ຄັນທາງໄທເຂົາເອີ້ນໝູປ່ານີ້ ອັນດຽວກັນບໍ່? ບໍ່ ບໍ່ ຄົນລະຢ່າງບໍ່? ແມ່ນ ໂຕນີ້ເປັນໝູລາດພື້ນບ້ານເຮົາ. ໂອ້ ໝູລາດພື້ນບ້ານ. ນີ້ໆ ໝູລາດພື້ນບ້ານເຮົາ ໂຕນັ້ນກໍຊິເປັນໝູປ່າ. ນີ້ເດ ທາງຫຼັງເຮົານີ້ເດ ທາງຫຼັງເຮົານີ້ກໍເປັນໝູລາດພື້ນບ້ານ. ໝູລາດ ສົມພັນແລ້ວໆ ຊຸມນີ້ສົມພັນແລ້ວໆ ຖ້າເປັນແມ່ພັນ ໜ້າມັນອອກສັ້ນໆເນາະ. ແມ່ນ ນີ້ ໂຕນີ້ກໍຊິເປັນໝູປ່າ ໂຕນີ້ນີ້ ໝູປ່າປະສົມແມ່ໝູພັນແລ້ວ ໄປປະສົມໝູລາດແລ້ວ. ພໍ່ຫັ້ນເປັນພັນປ່າ ແຕ່ວ່າແມ່ເປັນລາດເນາະ ເຊິ່ງມັນກະເປັນສາເຫດໜຶ່ງ ຫຼືວ່າເປັນຜົນພອຍໄດ້ໜຶ່ງຈາກໂຮງສີເຂົ້າ ເຮົາກໍຊິໄດ້ຫ້ຳ. ແມ່ນ ໄດ້ຫ້ຳມາເກືອໝູ. ນີ້ ໄຮໄລຢູ່ບ່ອນນີ້ບາດນີ້. ແມ່ນ ໄຮໄລມັນຢູ່ນີ້. ອັນນີ້ແມ່ນບ່ອນຜະລິດເຫຼົ້າເຮົາ ເຫຼົ້າຂາວພື້ນບ້ານເຮົານີ້ແຫຼະ ຕົ້ມແບບພື້ນບ້ານ. ພີ່ນ້ອງຢ່າດຣາມ່າເດີ ອັນນີ້ຢູ່ຝັ່ງລາວ ຢູ່ຝັ່ງລາວ ອັນນີ້ມັນບໍ່ໄດ້ຜິດຄືຢູ່ຝັ່ງໄທ ອັນນີ້ເພິ່ນກໍເຮັດຖືກຕ້ອງ. ເຮົາກໍເຮັດມີທະບຽນຫຍັງຄັກແນ່ ຈົດທະບຽນຖືກຕ້ອງ. ແຕ່ວ່າເປັນຂອງເຫຼົ້າພື້ນບ້ານເຮົາ ເຫຼົ້າພື້ນບ້ານ. ໃນແບຣນເພິ່ນວ່າອັນນັ້ນ ສາວໜອງແຄນ ເຫຼົ້າຂາວສາວໜອງແຄນ ເຫຼົ້າຂາວສາວໜອງແຄນ. ແມ່ນ ໂຕນີ້ເຖິງວ່າທາງນອກມັນຊິອັນນີ້ແດ່ຢູ່ ແຕ່ວ່າທາງໃນມັນສະອາດເດ້ເນາະ. ນ້ຳໃສຕິ່ງເລີຍເດີ. ເພິ່ນໝັກໄວ້ ເອົາໝັກໄວ້ 14-15 ວັນພຸ້ນແຫຼະ. 14-15 ມື້ ເຮົາຈັ່ງເອົາໄປຕົ້ມແມ່ນບໍ່? ແມ່ນ ຈັ່ງເອົາໄປຕົ້ມ ໄປກັ່ນ ຕົ້ມກັ່ນແບບພື້ນບ້ານເຮົານີ້ແຫຼະ ບໍ່ມີຂັ້ນຕອນຫຍັງຫຼວງຫຼາຍດອກ. ຕົ້ມແບບໂບລານເລີຍ ຕາມໂບລານ ຕາມພໍ່ແມ່ເຮົາເຄີຍຕົ້ມສູ່ກິນກັນມານີ້ແຫຼະເນາະ ໂດຍໃຊ້ຟືນ. ພີ້ ຟືນບັກຫຼາຍ. ຟືນນີ້ກະຊາວບ້ານເຂົາຈະຕັດມາຂາຍໃຫ້ນຳຮົ້ວນຳສວນເຂົາ ນຳໄຮ່ນຳນາເຂົາຫັ້ນນະ. ເຂົາເຮັດໄຮ່ເຮັດນາແຫຼະ ເຂົາກະອະນາໄມ ເຂົາກະຕັດກະຫຍັງມາຂາຍໃຫ້ ກະເປັນຜົນພອຍໄດ້ຂອງຊາວບ້ານອີກຫັ້ນນະ. ສະນັ້ນແຫຼະ ສ່ວນຜົນພອຍໄດ້ຂອງເຮົາກໍຄືຂີ້ເຫຼົ້າ ທີ່ເປັນສິ່ງເສດເຫຼືອຈາກການກັ່ນເຫຼົ້າຫັ້ນ ຕົ້ມເຫຼົ້າຫັ້ນ ກໍເອົາມາໃຫ້ໝູກິນເປັນອາຫານຂອງໝູ. ໂອ້ ໂຕນັ້ນມັນກິນມັນກໍຊິອ້ວນແລ້ວ. ແມ່ນ. ບາດນີ້ຫຼັງຈາກນັ້ນກໍຊິມີຮຳຈາກໂຮງສີຂອງວິໄລການຊ່າງນີ້ແຫຼະເນາະ ຫຼືວ່າໂຮງສີເຂົ້າສາວໜອງແຄນນີ້ແຫຼະ ກໍຊິຕັ້ງຊື່ເປັນໂຮງສີເຂົ້າສາວໜອງແຄນ. ໂຮງສີເຂົ້າສາວໜອງແຄນ. ແມ່ນ ເນາະ ກໍຊິມີຜົນພາຍໄດ້ຕາມມາຫຼາຍຢ່າງ ເປັນຕົ້ນແກບເນາະ ແກບ ເຂົ້າປາຍ ແລ້ວກໍຮຳ ແລ້ວກໍສາມາດແປຮູບເຂົ້າໃຫ້ໄດ້ຕາມສະເປັກ ຕາມຄວາມຕ້ອງການຂອງຊຸມຊົນ ຫຼືວ່າຂອງຕະຫຼາດເນາະ. ຖ້າເຮົາ ສີແຍກສີລວມເຮົາກໍເຮັດໄດ້. ແມ່ນ ແມ່ນ. ຕາມພີ່ນ້ອງມັກ. ມັກສີແຍກສີລວມກໍສີໄດ້ເນາະ. ອັນນີ້ກໍຖືວ່າເປັນຜົນພອຍໄດ້ ຫຼືວ່າເປັນກິດຈະກຳອັນໜຶ່ງທີ່ສາມາດເຮັດໃຫ້ຄອບຄົວເຮົາຫັ້ນແຫຼະເນາະ ໂດຍສອດຄ່ອງກັບແນວທາງຂອງພັກຂອງລັດໃນປັດຈຸບັນນີ້ ເພິ່ນກໍແນໃສ່ຢາກໃຫ້ຄອບຄົວ ຫົວໜ່ວຍຄອບຄົວນີ້ ໃນການສ້າງເສດຖະກິດ ສອຈ ຫຼືວ່າເສດຖະກິດເອກະລາດເປັນເຈົ້າຕົນເອງ ແລ້ວກໍແນໃສ່ສ້າງ ເພິ່ງຕົນເອງ ກຸ້ມຕົນເອງ ສ້າງຄວາມເຂັ້ມແຂງດ້ວຍຕົນເອງໄດ້ເທື່ອລະກ້າວນະ ເຮັດໃຫ້ຄອບຄົວເຮົາມີຢູ່ມີກິນ ຫຼຸດພົ້ນອອກຈາກຄວາມທຸກຍາກ ວ່າຊັ້ນຊະເນາະ. ອັນນີ້ກໍເປັນສະໂລແກນ ຫຼືວ່າເປັນການກິດຈະກຳຄອບຄົວ ເຊິ່ງເຮົາກໍເຮັດຕາມແນວທາງຂອງພັກຂອງລັດວາງອອກເນາະ ແລ້ວກໍໃຫ້ປາກົດຜົນເປັນຈິງຫັ້ນແຫຼະ. ຄັບ ຄັບ ເນາະ ອັນນີ້ມັນ ເອົາ ບັດນີ້ຊ່ວງທ້າຍໆ ດຽວໃຫ້ອ້າຍຄຳເພິ່ນຝາກ ຄັນແມ່ນພີ່ນ້ອງທັງຝັ່ງ ສປ ລາວ ຝັ່ງທາງລາວໃຕ້ນີ້ ຢາກໄດ້ໂຮງສີນີ້ ວິໄລການຊ່າງຈະແຕ່ງຕັ້ງເພິ່ນເປັນຕົວແທນມາເບິ່ງຢູ່ນີ້ໄດ້ເລີຍ ເນຍ ມາເບິ່ງຢູ່ນີ້ໄດ້ເລີຍນະຄັບ ມາເບິ່ງຢູ່ນີ້ໄດ້ເລີຍ ມາຕິດຕໍ່ກັບເພິ່ນໄດ້ເລີຍ ມາຖາມວ່າວິໄລການຊ່າງນີ້ເປັນຈັ່ງໃດ ເປັນຈັ່ງໃດ ໄດ້ ໄດ້ ມາຫາອ້າຍຄຳໄດ້ເລີຍ. ດຽວເພິ່ນໃຫ້ອ້າຍເພິ່ນຝາກຊ່ອງທາງການຕິດຕໍ່ໜ້ອຍໜຶ່ງຄັບ. ເອົາ ເຈົ້າ ເຈົ້າ ອັນນີ້ກໍຖືວ່າເນາະ ຖ້າວ່າທັງພີ່ນ້ອງເນາະ ທັງ ສປປ ລາວເຮົາ ຫຼືວ່າພີ່ນ້ອງ ພໍ່ແມ່ພີ່ນ້ອງບ້ານໃກ້ຄຽງ ຫຼືວ່າຢູ່ບ່ອນໃດກໍແລ້ວແຕ່ທີ່ວ່າສົນໃຈເນາະ ຢູ່ຝັ່ງລາວເຮົານີ້ ສົນໃຈໃນໂຮງສີຂອງວິໄລການຊ່າງນີ້ ກໍມາຫາ ມາເບິ່ງ ມາຊົມ ມາເບິ່ງຕົວຢ່າງໄດ້ ເພາະວ່າເຮົາເປັນຜູ້ເອົາເຂົ້າມາແລ້ວເນາະ ມາເບິ່ງຕົວຢ່າງວ່າ ໂອ້ ສີໄດ້ສີດີສ່ຳໃດ ແລ້ວເອົາເມືອນຳໃຊ້ຊິເປັນຕາໄດ້ແທ້ບໍ່ເນາະ ມາເບິ່ງ ຄັນວ່າມັກຖືກໃຈ ກໍມີວິທີຊ່ອງທາງຕິດຕໍ່ໂດຍມີເບີຂອງເພິ່ນເນາະ ເບີຊິຕິດຢູ່ໃນປ້າຍນີ້ ເຮົາສາມາດໂທຫາເພິ່ນໄດ້ ຫຼືຢາກແອັດເປັນເພື່ອນເຟສບຸກກັບເພິ່ນກໍໄດ້ເນາະ ວິໄລການຊ່າງເນາະ ກໍຊິພິມເປັນຕົວໄທເນາະ. ອັນນີ້ກໍຖືວ່າ ໃຫ້ອ້າຍຄຳຕິດຕໍ່ໃຫ້ ເພື່ອຄວາມສະບາຍໃຈກັນໄດ້ ບໍ່ມີບັນຫາ. ແມ່ນໆໆໆ ໄດ້ ໄດ້ ບໍ່ມີບັນຫາ. ເອົາ ກໍຊິຂໍຂອບໃຈເນາະ ນີ້ກໍຂໍຂອບອົກຂອບໃຈທັງມານາໄຊເນາະ ແລ້ວກໍພ້ອມທີມງານວິໄລການຊ່າງເນາະ ທີ່ມາເສຍສະຫຼະເວລາອັນມີຄ່າມາຕິດຕັ້ງໂຮງສີ ແລ້ວກໍມາແນະນຳເຕັກນິກຕ່າງໆໃນການສີເຂົ້າເນາະ ແລ້ວກໍໃນນາມເຮົາທີ່ວ່າເປັນລູກຄ້າ ຫຼືວ່າເປັນຜູ້ທີ່ວ່ານຳໃຊ້ຜະລິດຕະພັນຂອງເພິ່ນ ກໍດີອົກດີໃຈ ແລ້ວກໍຂໍຂອບອົກໃຈອວຍໄຊພອນເພິ່ນເດີນທາງກັບບ້ານໂດຍຄວາມສະຫວັດດີພາບ ແລ້ວກໍພ້ອມດ້ວຍຄວາມສຸກອົບອຸ່ນກັບບ້ານໄປພ້ອມເນາະ. ອັນທ້າຍສຸດກໍແມ່ນວ່າມີແຕ່ສ່ຳນັ້ນເນາະ ຂໍຂອບອົກຂອບໃຈເນາະ. ຄັບ.